ສະບາຍດີ, ມື້ນີ້ມາຝຶກແປຄຳສັບພາສາອັງກິດເນາະ, ຝຶກແປສຳນວນພາສາອັງກິດ ກ່ຽວກັບເຫດການໜຶ່ງທີ່ວ່າມີຕ່າງປະເທດມາທ່ຽວຢູ່ລາວເຮົາເນາະ, ເຊິ່ງຢູ່ພາກໃຕ້ຂອງລາວ ແລະ ຖືກເຈົ້າໜ້າທີ່ຈະລາຈອນນະ ເອີ້ນກວັກ ແລະ ກໍປັບໃໝເປັນຈຳນວນເງິນ 200,000 ກີບເນາະ. ແຕ່ເມື່ອຝຣັ່ງຖາມຫາບິນຮັບເງິນ 200,000 ກີບເນາະ, ແຕ່ເຈົ້າໜ້າທີ່ບໍ່ໄດ້ອອກໃຫ້ລາວເນາະ ແລະ ລາວກໍໄດ້ຂຽນຂໍ້ຄວາມລົງຫຼາຍເຕີບເນາະ ຢູ່ໃນກຸ່ມ Travel Laos ເຊິ່ງເປັນກຸ່ມທີ່ວ່ານັກທ່ອງທ່ຽວເຂົ້າມາທ່ຽວລາວເນາະ. ກຸ່ມນີ້ນີ້ກໍມີຄົນເປັນສະມາຊິກຢູ່ 49.6K ເນາະ, ຖືວ່າຫຼາຍຫັ້ນແຫຼະເນາະ. ສ່ວນຫຼາຍກໍເປັນນັກທ່ອງທ່ຽວຕ່າງປະເທດ ຫຼືວ່າຄົນຕ່າງປະເທດເນາະ. ບາດນີ້ລາວໄດ້ຂຽນຂໍ້ຄວາມລົງ, ດຽວເຮົາມາເບິ່ງນຳກັນວ່າລາວຂຽນຫຍັງເນາະ. ດຽວຊິອ່ານເປັນພາສາອັງກິດ ແລ້ວກໍແປໄປເປັນຕອນໄປເລີຍເນາະ. Today I was riding a motorcycle in Pakse when I was stopping by a traffic policeman who said that I has gone through a red light ເນາະ. ໝາຍຄວາມວ່າ ມື້ນີ້ ໃນຂະນະທີ່ຂ້ອຍເນາະ, ໃນຂະນະທີ່ຂ້ອຍຂີ່ລົດຈັກຢູ່ນະຄອນປາກເຊເນາະ, ຂ້ອຍໄດ້ຢຸດລົດ ຍ້ອນຖືກເຈົ້າໜ້າທີ່ຕຳຫຼວດຈະລາຈອນ ຜູ້ທີ່ເວົ້າວ່າຂ້ອຍໄດ້ລ່ວງໄຟແດງເນາະ. Red light ກໍຄືໄຟແດງເນາະ, gone through ກໍຄືຜ່າໄຟແດງວ່າຊັ້ນຊະເນາະ. ນີ້ gone through ເດ້ ຜ່າໄຟແດງເນາະ ອັນນີ້ເນາະ. ອັນນີ້ເຮົາມາເບິ່ງຕໍ່ໄປເນາະ. He took my driver license. Driver license ກໍຄືວ່າໃບຂັບຂີ່ເນາະ. And told me to follow him to a stand by the side of the road ກໍຄື ແລະ ລາວໄດ້ບອກຂ້ອຍໃຫ້ມານຳຂ້ອຍ ແລະ ມາຈອດຢູ່ຂ້າງທາງເນາະ. Side of the road ນີ້ກໍຄື side of the road ກໍຄືຂ້າງທາງເນາະ. He then told me that he was fining me 200,000 ກີບເນາະ. ຄຳວ່າ fining ນີ້ກໍຄືປັບໃໝເນາະ, ປັບໃໝຂ້ອຍ 200,000 ກີບ ກໍຄື 200,000 ກີບເນາະ. Not wanting to argue with him ນະ, I handed the money to him ເນາະ. Not wanting ກໍຄືບໍ່ຢາກມີບັນຫາວ່າ not wanting to argue ກໍຄືບໍ່ຢາກມີບັນຫາ ຫຼືວ່າບໍ່ຢາກມີເລື່ອງກັບລາວ. With ນີ້ແປວ່າກັບ him ນີ້ລາວເນາະ. I hand the money to him ກໍເລີຍວ່າຍື່ນເງິນໃຫ້ລາວ ເອົາເງິນໃຫ້ລາວເນາະ. ບາດນີ້ I ask for a ticket or a receipt for the 200,000 ກີບ. ຂ້ອຍກໍເລີຍຖາມເອົາບິນຮັບເງິນເນາະ, ບິນຮັບເງິນທີ່ວ່າຂ້ອຍຈ່າຍ 200,000 ກີບນັ້ນເນາະ. His reply was, "If you want a receipt," ລາວຕອບວ່າເນາະ, his reply ຄຳຕອບຂອງລາວ ບໍ່ແມ່ນລາວຕອບວ່າ ຄຳຕອບຂອງລາວວ່າ ຖ້າວ່າເຈົ້າຢາກໄດ້ບິນເນາະ, I will have to take you into detention at the police station. ຂ້ອຍ will have ກໍຄືຈຳເປັນຕ້ອງ ວ່າຊັ້ນຊະເນາະ. ຖ້າວ່າເຈົ້າຢາກໄດ້ບິນເນາະ, ຂ້ອຍຈະຕ້ອງເອົາ ຂ້ອຍຈະນຳໂຕເຈົ້າເຂົ້າໄປ ເຂົາເອີ້ນວ່າ detention ກໍຄືເປັນແບບຫ້ອງຄວບຄຸມ ຊິວ່າແນວນັ້ນນະ, ຫ້ອງກັກຂັງເນາະ ຫຼືວ່າບາງທີລາວອາດຈະໝາຍຄວາມວ່າເຂົ້າຫ້ອງການຫັ້ນແຫຼະເນາະ, ແຕ່ວ່າເພິ່ນໃຊ້ຄຳສັບ detention ກໍຖືວ່າ ຄັນເວົ້າແນວນັ້ນກໍເປັນຫ້ອງກັກຂັງວ່າຊັ້ນ. At the police station, police station ກໍຄືຫ້ອງການຕຳຫຼວດວ່າຊັ້ນຊະ. ແປໃໝ່ເນາະ, ຄຳຕອບຂອງລາວເນາະ, ຖ້າວ່າເຈົ້າຢາກໄດ້ບິນເນາະ ຂ້ອຍຈະເອົາເຈົ້າໄປຫ້ອງການເນາະ ເພື່ອວ່າທາງຫ້ອງການຈະອອກບິນໃຫ້ ແລ້ວກໍຊິໝາຍຄວາມວ່າແບບຊີ້ຫັ້ນແຫຼະ. I did not want to be arrested, so I took my license and left. ຂ້ອຍບໍ່ຢາກຖືກ ເຂົາເອີ້ນວ່າຖືກລວບຕົວ ຫຼືວ່າຖືກຈັບ arrest ວ່າຖືກຈັບເນາະ ຂ້ອຍບໍ່ຢາກຖືກຈັບ ດັ່ງນັ້ນ ຂ້ອຍຈຶ່ງເອົາໃບຂັບຂີ່ຂ້ອຍຄືນ ແລ້ວກະຂີ່ລົດອອກໄປເນາະ and left ກໍຄືອອກໄປວ່າຊັ້ນຊະເນາະ. ນີ້ ລາວມາຕໍ່ອີກວ່າ ໃນວັກສຸດທ້າຍວ່າ ໂອ້ຍ ກິນກາເຟກ່ອນ. Is this a common occurrence on Laos? ລາວວ່າ ອັນນີ້ມັນເປັນເລື່ອງປົກກະຕິ ມັນເປັນເລື່ອງທີ່ວ່າເກີດຂຶ້ນເລື້ອຍໆຢູ່ໃນລາວເນາະ where police find you ເນາະ ບ່ອນທີ່ວ່າເຈົ້າໜ້າທີ່ປັບໃໝເຈົ້ານັ້ນເນາະ put the money in their pocket ເນາະ put the money in their pocket ກໍຄືວ່າຈ່າຍເງິນໃຫ້ເຂົາເນາະ in their pocket ນີ້ກໍຄືວ່າຈ່າຍເງິນໃຫ້ເຂົາແບບເງິນໃຕ້ໂຕະວ່າຊັ້ນຊະ ເງິນທີ່ວ່າບໍ່ມີບິນມີບົງ ອັນນີ້ເນາະ ນີ້ and threaten to detain you if you want a receipt ແລະເນາະ ເຂົາຈະຂົ່ມຂູ່ເຈົ້າ ຖ້າວ່າເຈົ້າຕ້ອງການນັ້ນ ບິນຮັບເງິນວ່າຊັ້ນຊະ. ອັນນີ້ ເຊິ່ງວ່າທີ່ວ່າລາວຂຽນລົງກໍຄ່ອນຂ້າງກະແຮງຫັ້ນແຫຼະ ເວົ້າເລື່ອງ ອັນໜຶ່ງກໍຄືການຮັບເງິນທີ່ວ່າບໍ່ມີລະບຽບຫຼັກການເນາະ ກະບໍ່ມີ ໝາຍຄວາມວ່າບໍ່ມີບິນໃຫ້ລາວເນາະ ອັນນີ້ນະ ອັນນີ້ ເຊິ່ງວ່າໃນໂພສທີ່ລາວໂພສລົງກໍມີສາມຮູບເນາະ ມີຮູບເຈົ້າໜ້າທີ່ຕຳຫຼວດນະ ແລ້ວກໍມີຮູບເງິນ ແຕ່ວ່າບໍ່ຮູ້ລາວມາແຕ່ໃສ ມີໝູ່ລາວຖ່າຍໃຫ້ບໍ່ເນາະ ແລ້ວກໍມີຮູບເຈົ້າໜ້າທີ່ຕຳຫຼວດຫັ້ນແຫຼະ ກັບລາວ ແລ້ວກໍມີຮູບເງິນຢູ່ໃນປ້ອມຕຳຫຼວດເນາະ. ນີ້ ບັດນີ້ເຮົາມາເບິ່ງຄອມເມັນ 1.4K ນີ້ກໍຄືວ່າ 1.1K ເນາະ ຂໍໂທດ ບໍ່ແມ່ນ 1.4 1.1K ນີ້ກໍມີຫຼາຍຫັ້ນແຫຼະ ເປັນພັນວ່າ ຄັນວ່າ K ແລ້ວວ່າພັນໂລດ. ເບິ່ງ ຜູ້ຊື່ນີ້ເວົ້າວ່າ I have been put over in Thailand like this ເພິ່ນວ່າ ຢູ່ປະເທດໄທຂ້ອຍກໍເຄີຍຖືກເຫດການແບບຊີ້ຄືກັນເນາະ. It is a pain but part of the corruption ອັນນີ້ກໍເປັນການຄໍຣັບຊັນຄືກັນ. At least it is a low level of corruption ອັນນີ້ກໍຢ່າງໜ້ອຍກໍເປັນການຄໍຣັບຊັນເລັກໆນ້ອຍໆ ການຄໍຣັບຊັນລະດັບລ່າງວ່າຊັ້ນຊະ. Pay the tiny fee and move on ກໍຄືວ່າຈ່າຍເງິນແລ້ວກໍເຮົາກໍເຮັດ ໄປຕໍ່ວ່າຊັ້ນນະ. ເພິ່ນເວົ້າວ່າ In USA we have a president that is the most corrupt in our history ເນາະ and CIA agent that are murdering citizen ເນາະ. ລາວເວົ້າວ່າຢູ່ອາເມລິກາກໍເຄີຍມີການຄໍຣັບຊັນຂະໜາດໃຫຍ່ເນາະ ເຊິ່ງຂັ້ນນັ້ນການນຳພຸ້ນແຫຼະວ່າຊັ້ນຊະເນາະ. ແລ້ວກໍ CIA ເນາະ CIA ເຊິ່ງເປັນຕົວແທນທີ່ວ່າຢູ່ເຂົ້າຂ້າງປະຊາຊົນນັ້ນ ຜູ້ທີ່ວ່າຕິດຕາມວ່າຊັ້ນຊະ ຕິດຕາມກວດກາ Which is a safer place, Laos ເນາະ ກໍຄືລາວຖາມວ່າ ຈຸດໃດແດ່ທີ່ວ່າຢູ່ລາວເຮົາມີຄວາມສະຫງົບປອດໄພເນາະ. ອັນນີ້ ໂອ້ ຫຼາຍໆ ມີທັງຄົນລາວ ຄົນຕ່າງປະເທດ ຄົນລາວກໍຄອກໄກ່ຕີວຽງຈັນນີ້ກໍຂຽນຫຼາຍຄືກັນເນາະ ນີ້ເນາະ. ເບິ່ງ ເຮົາມາສະແກນເບິ່ງ ໂອ້ ຫຼາຍອີ່ຫຼີເນາະ ອັນນີ້ເນາະ. ເຮົາມາເບິ່ງ ຜູ້ນີ້ຂຽນວ່າ I will say this as a unbiased as possible, personally hate corruption cops ຂ້ອຍກໍ ວ່າແລ້ວກໍຊັງຫັ້ນແຫຼະເນາະ, ຊັງການຄໍຣັບຊັນຫັ້ນແຫຼະ, ເຊິ່ງເປັນການເອົາຍັກຍອກເງິນສ່ວນຕົວວ່າຊັ້ນນະ. ໜຶ່ງ ເພິ່ນຂຽນວ່າ If you really did run a red light, I think the fine is around that much. Do not know the real amount. ລາວວ່າ ຖ້າວ່າເຈົ້າຜ່າໄຟແດງເນາະ, ຂັບລົດຜ່າໄຟແດງ ມັນກໍບໍ່ຮູ້ວ່າຈຳນວນເທົ່າໃດ, ຈຳນວນຕົວຈິງແທ້ເທົ່າໃດ. I do not know if this apply to foreigner or not, but for Laotian, they will have their permits taken and get a ticket. ຂ້ອຍກໍບໍ່ຮູ້ ຂ້ອຍບໍ່ແນ່ໃຈວ່າອັນນີ້ແມ່ນລາຄາຂອງຄົນຕ່າງປະເທດຫຼືບໍ່ເນາະ, ແຕ່ຖ້າຄົນລາວນະ ເຂົາເຈົ້າຈະມີການອະນຸຍາດເນາະ ແລະກະໄດ້ຮັບໃບບິນວ່າຊັ້ນເນາະ ນະ ຕົວນີ້ເນາະ. ແລ້ວກໍຂຽນຫຼາຍຢູ່ ໂອ້ ກໍມີຫຼາຍ ມີທັງຄົນລາວຄົນຫຍັງເນາະ. ອັນນີ້ກໍຄືຄອມເມັນເນາະ, ກໍມາເບິ່ງແຊນີ້ກໍ 314 ແຊ ຖືວ່າກໍ ໂອ້ຍ ກໍເຮັດໃຫ້ສ່ວນຫຼາຍກໍເປັນທາງລົບຫັ້ນແຫຼະເນາະ ອັນນີ້ເນາະ. ຖືວ່າຄົນຕ່າງປະເທດເຂົ້າມາທ່ຽວລາວ ແລ້ວກໍເຈີບັນຫາແບບຊີ້ເນາະ. ເຊິ່ງວ່າເປັນກຸ່ມນີ້ ດຽວເປັນກຸ່ມທີ່ວ່າສ່ວນຫຼາຍເຂົາກໍໂພສເລື່ອງດີໆເນາະ ຄືກັນເນາະ ນະ ທີ່ວ່າໂພສລ່າສຸດນີ້ ຫາກໍໂພສໄປນີ້ກໍເວົ້າເລື່ອງຕາດກວາງຊີແດ່ ເວົ້າເລື່ອງການມາທ່ຽວລາວເນາະ ກໍມີຫຼາຍ ຕົວນີ້ກໍໃໝ່ໆນີ້ ກ່ຽວກັບ To whom it may concern ນະ. ລາວຂຽນວ່າ ອັນນີ້ກ່ຽວກັບບັນຫາເນາະ ກໍລາວວ່າ To whom it may concern ເຖິງຜູ້ທີ່ວ່າໄດ້ຮັບຜົນກະທົບ ແລະກະມີຄວາມຮັບຜິດຊອບ ອັນນີ້ເນາະ. ເບິ່ງ ເພິ່ນຊິລອງແປເບິ່ງໜ້ອຍໜຶ່ງເນາະ ເພາະວ່າມີໜ້ອຍໜຶ່ງ. Since a while now, it's 3 months already, Touch Smoke is still waiting for relevant authority for managing this chronicle issue. Location Samakhisai District, Attapeu Province. ເນາະ ອັນນີ້ເປັນເຫດການພາຍໃໝ່ເນາະ. Since ນັບຕັ້ງແຕ່ເນາະ ນັບຕັ້ງແຕ່ຊ່ວງ 3 ເດືອນ ມີໝອກຄວັນເນາະ, smoke ແປວ່າໝອກຄວັນ, Touch Smoke ແປວ່າອາຍ ໝອກຄວັນນະ, ເຊິ່ງວ່າຕ້ອງການໃຫ້ເຈົ້າໜ້າທີ່ authority ແປວ່າພາກລັດເນາະ ເພື່ອເຂົ້າມາຈັດການບໍລິຫານບັນຫານີ້ເນາະ. ສະຖານທີ່ເນາະ ຢູ່ເມືອງສະມາຄີໄຊບໍ ສະມາຄີໄຊ ແຂວງອັດຕະປື ປະເທດລາວເນາະ. ອັນນີ້ເນາະ ທີ່ລາວຂຽນລົງ ອັນນີ້ເນາະ ກ່ຽວກັບ Travel Laos ເຮົາກໍມາຝຶກແປໄດ້ຄຳສັບໄປຫຼາຍເຕີບເນາະ ແລະ ມື້ໜ້າຖ້າມັນມີຫຍັງ ເຮົາກໍມາລອງແປນຳກັນເບິ່ງອີກເນາະ. ສຳລັບຄລິບນີ້ກໍຂໍຈົບເທົ່ານີ້ເນາະ ຂໍຂອບໃຈ.